ສະບາຍດີ. ສຳລັບຄລິບໃນມື້ນີ້ເນາະ, ເຮົາຈະມາຮຽນຮູ້ວິທີການຈັດລະດັບຖີ່. ສຳລັບການຈັດລະດັບຖີ່ນີ້ ເຮົາຈະໃຊ້ໄດ້ໃນຫຼາຍວຽກງານເນາະ, ບໍ່ວ່າຈະເປັນການປະກວດງານຕ່າງໆ ຫຼືວ່າການຈັດລະດັບຖີ່ສຳລັບນ້ອງໆເນາະ, ຊັ້ນປະຖົມ ມັດທະຍົມເນາະ, ເຮົາຈະມີການຈັດລະດັບຖີ່. ເຊິ່ງໃນຕົວຢ່າງນີ້ ເຮົາຈະມາລອງຈັດລະດັບຖີ່ຂອງຄະແນນປະຈຳເດືອນເນາະ, ເປັນຄະແນນພາກຮຽນ, ເຊິ່ງເຮົາຈະມີຄະແນນປະຈຳເດືອນ 9, 10, 11 ແລະ 12 ເນາະ. ເຊິ່ງໃນຕົວຢ່າງນີ້ເຮົາຈະເອົາມາທົດລອງຫ້າຄົນ. ສຳລັບຄະແນນປະຈຳເດືອນແຕ່ລະເດືອນ ເຮົາຈະມີຢູ່ແລ້ວເນາະ, ເຊິ່ງເຮົາຈະມາປ້ອນຂໍ້ມູນໃສ່. ຂັ້ນຕອນທຳອິດແມ່ນໃຫ້ເຮົາຄິດໄລ່ຄະແນນລວມ. ສຳລັບວິທີຄິດໄລ່ຄະແນນລວມແມ່ນ ໃຫ້ເຂົ້າໄປທີ່ແທັບໂຮມ, ຈາກນັ້ນຄລິກໃສ່ໂອໂຕ້ຊັມຕົວນີ້ເລີຍເນາະ, ໂອໂຕ້ຊັມ ແລ້ວເຮົາກໍຈະໄດ້ຜົນລວມຂອງຄະແນນປະຈຳເດືອນຂອງແຕ່ລະເດືອນເນາະ, 9, 10, 11 ແລະ 12. ຈາກນັ້ນກົດປຸ່ມເອັນເທີ. ຫຼືວ່າຖ້າວ່າຜູ້ໃດຢາກໃຊ້ວິທີທາງລັດເນາະ, ກໍສາມາດໃຊ້ປຸ່ມຄີບອດກົດໄດ້ເລີຍ, ກໍຄືສາມາດກົດອ່ານແລ້ວກໍເທົ່າກັບເນາະ, ມັນກໍຈະອອກເປັນໂອໂຕ້ຊັມ ໂດຍເຮົາບໍ່ຖ້າໄດ້ເອົາເມົາສ໌ໄປຄລິກໃສ່ເມນູໂຮມ ແລ້ວກໍໂອໂຕ້ຊັມເນາະ, ເຮົາກໍສາມາດເອັນເທີ ເພື່ອໄດ້ຄະແນນລວມອອກມາງ່າຍໆກັນໄປເລີຍ. ຕໍ່ໄປ ຄະແນນສະເລ່ຍ. ສຳລັບຄະແນນສະເລ່ຍນີ້ກໍຈະມີວິທີການຄິດໄລ່ຢູ່ຫຼາກຫຼາຍວິທີ, ເຊິ່ງວິທີທີໜຶ່ງແມ່ນເຮົາຈະພິມເທົ່າກັບເນາະ, ເຮົາສາມາດພິມເທົ່າກັບແລ້ວຄລິກໃສ່ຫ້ອງຄະແນນລວມ. ຈາກນັ້ນຫານໃຫ້ຈຳນວນເດືອນກໍຄື 9, 10, 11, 12 ມີສີ່ເດືອນເນາະ, ເຮົາກໍຫານໃຫ້ສີ່ ຈາກນັ້ນກົດທີ່ປຸ່ມເອັນເທີ ຈະໄດ້ຄະແນນສະເລ່ຍອອກມາເປັນທີ່ຮຽບຮ້ອຍເນາະ. ຫຼືວ່າວິທີທີສອງ ແມ່ນເຮົາສາມາດເຂົ້າໄປທີ່ແທັບໂຮມ ແລ້ວເຂົ້າໄປທີ່ລູກສອນຂ້າງໂອໂຕ້ຊັມ, ຈາກນັ້ນເລືອກເອົາເອເວີເຣດ ແລ້ວເຮົາກໍທາສີເອົາຄະແນນປະຈຳເດືອນ ຕັ້ງແຕ່ເດືອນ 9, 10, 11 ແລ້ວກໍ 12. ຫຼັງຈາກນັ້ນເຮົາກໍກົດທີ່ປຸ່ມເອັນເທີ ກໍຈະໄດ້ຄະແນນສະເລ່ຍອອກມາເນາະ. ສຳລັບຜູ້ໃດຖະໜັດວິທີໃດ ຮູບແບບໃດກໍສາມາດປະຍຸກໃຊ້ກັນໄດ້ເລີຍ. ແລະ ຂັ້ນຕອນສຸດທ້າຍແມ່ນເຮົາມາຮຽນການຈັດລະດັບຖີ່. ສຳລັບການຈັດລະດັບຖີ່ນີ້ ເຮົາຈະໃຊ້ສູດໃນການຈັດລະດັບຖີ່ແມ່ນສູດແລັງ. ຂັ້ນຕອນແມ່ນໃຫ້ເຮົາພິມເທົ່າກັບ ແລ້ວໃສ່ຕາມດ້ວຍ RANK ເນາະ ແລ້ວກໍເປີດວົງເລັບ. ຈາກນັ້ນໃຫ້ເຮົາຄລິກເອົາຄະແນນສະເລ່ຍຂອງຜູ້ທຳອິດທີ່ເຮົາຕ້ອງການຈະຈັດລະດັບຖີ່ ແລ້ວພິມຈຸດໃສ່ຂັ້ນໄວ້ເນາະ. ຈາກນັ້ນເຮົາຈະທາສີຄະແນນສະເລ່ຍຂອງຜູ້ທຳອິດຈົນຮອດຜູ້ສຸດທ້າຍ. ໃນທີ່ນີ້ ຖ້າວ່າເຮົາຕ້ອງການຢາກຈະລຽງແຕ່ຄະແນນຫຼາຍຫາຄະແນນໜ້ອຍ ແມ່ນໃຫ້ເຮົາຈຸດສູນ ໃສ່ເນາະ ແລ້ວກໍອັດວົງເລັບ. ແຕ່ວ່າຖ້າເຮົາຕ້ອງການຢາກລຽນໃຫ້ຄະແນນໜ້ອຍໄດ້ທີໜຶ່ງ ແລ້ວຄະແນນຫຼາຍໄດ້ທີສຸດທ້າຍ ແມ່ນເຮົາຈະຕ້ອງກົດໜຶ່ງເນາະ. ເຊິ່ງການກົດສູນກົດໜຶ່ງນີ້ແລ້ວແຕ່ການປະຍຸກໃຊ້ໃນແຕ່ລະວຽກງານຂອງໃຜຂອງມັນເນາະ. ແຕ່ໃນທີ່ນີ້ເຮົາຈັດລຳດັບທີ່ເຮົາຕ້ອງເອົາຄະແນນໃຫຍ່ເປັນອັນດັບທີໜຶ່ງ ແລ້ວຄະແນນນ້ອຍຈະເປັນອັນດັບສຸດທ້າຍ. ໃນທີ່ນີ້ເຮົາຈະກົດສູນ ຈາກນັ້ນອັດວົງເລັບ ແລ້ວກໍກົດປຸ່ມ Enter ຕົວນີ້ເນາະ ຈະໄດ້ລະດັບທີ່ແລ້ວ. ບັດນີ້ເຮົາມາລອງລາກເບິ່ງເນາະວ່າຊິເປັນແນວໃດ ວ່າລະດັບທີ່ຈະຖືກຕ້ອງຫຼືບໍ່. ສຳລັບການລາກໃນທີ່ນີ້ ຈະເຫັນໄດ້ວ່າຄະແນນ 7.5 ແລະ ຄະແນນ 6 ກໍໄດ້ທີສອງເທົ່າໆກັນເນາະ ແລ້ວຄະແນນ 5.8 ຈະໄດ້ທີສາມ ແລ້ວກໍ 6 ໄດ້ທີສອງ 7.8 ໄດ້ທີໜຶ່ງ. ຕົວນີ້ມັນຈະເຮັດໃຫ້ການຄິດໄລ່ລະດັບທີ່ຜິດພາດຍ້ອນການລາກ ເພາະວ່າກ່ອນທີ່ເຮົາຈະສາມາດລາກໄດ້ ເຮົາຕ້ອງໃສ່ໂດລາຂັ້ນເນາະ ໂດລາຂັ້ນ ໂດລາຂັ້ນທີ່ຫ້ອງທີ່ເຮົາທາສີນີ້ເນາະ ກໍຄືຫ້ອງສະເລ່ຍຂອງຜູ້ທຳອິດຮອດຜູ້ສຸດທ້າຍ. ສະນັ້ນເຮົາຈະມາໃສ່ໂດລາຂັ້ນນຳຫຼັງ ໂດຍການກົດປຸ່ມ F4 ແລ້ວກົດປຸ່ມ Enter ເລີຍເນາະ. ຈາກນີ້ເຮົາມາລອງລາກເບິ່ງວ່າມັນຈະເປັນແນວໃດ ແຕກຕ່າງຈາກຂັ້ນທຳອິດບໍ່. ຕົວນີ້ເນາະ ເຮົາຈະເຫັນໄດ້ເລີຍວ່າ 7.5 ຈະເປັນອັນດັບສອງ 6 ຈະເປັນອັນດັບສາມ ແລ້ວກໍ 5.8 ຈະເປັນອັນດັບຫ້າ ແລ້ວກໍ 7.8 ຈະເປັນອັນດັບໜຶ່ງ. ຂັ້ນຕອນສຸດທ້າຍແມ່ນເຮົາຈະລຽນລຳດັບເນາະ ໃຫ້ອັນດັບໜຶ່ງຂຶ້ນໄປຢູ່ເທິງສຸດ ແລ້ວກໍອັນດັບສຸດທ້າຍຢູ່ລຸ່ມສຸດ. ສຳລັບຂັ້ນຕອນໃນການລຽງນີ້ແມ່ນໃຫ້ເຮົາທາສີຕັ້ງແຕ່ຊື່ນາມສະກຸນ ແລ້ວກໍຈົນມາຮອດລະດັບທີ່ຂອງຜູ້ທຳອິດຮອດຜູ້ສຸດທ້າຍ. ຈາກນັ້ນເຮົາເຂົ້າໄປທີ່ເມນູ Data ແລ້ວກໍ Sort. ໃນທີ່ນີ້ເຮົາຈະມາເລືອກວ່າເຮົາຕ້ອງການ Sort ຄໍລັມໃດ. ທີ່ນີ້ເຮົາຈະ Sort ແມ່ນຄໍລັມລຳດັບທີ່ເນາະ ເຊິ່ງຈະຢູ່ໃນຄໍລັມ I ເຮົາກໍເລືອກຕົວນີ້ເປັນ I ແລ້ວເຮົາຕ້ອງການ Order ຕ້ອງການລຽງແນວໃດ ຈາກນ້ອຍຫາໃຫຍ່ ຫຼືວ່ານ້ອຍສຸດຫາໃຫຍ່ສຸດ ຫຼືວ່າໃຫຍ່ສຸດຫານ້ອຍສຸດເນາະ. ໃນທີ່ນີ້ເຮົາຕ້ອງການອັນດັບໜຶ່ງຂຶ້ນໄປຢູ່ເທິງສຸດ ແລ້ວອັນດັບສຸດທ້າຍຈະຢູ່ລຸ່ມສຸດ ເຮົາກໍເອົານ້ອຍສຸດຫາໃຫຍ່ສຸດ. ຈາກນັ້ນກົດທີ່ປຸ່ມໂອເຄ. ນີ້ເຮົາຈະເຫັນໄດ້ວ່າຄະແນນຂອງທ້າວຈໍຈະຂຶ້ນມາເປັນອັນດັບທີໜຶ່ງຢູ່ເທິງສຸດ ແລ້ວກໍນາງຄໍຈະລົງມາຢູ່ອັນດັບສຸດທ້າຍ. ສຳລັບຄລິບນີ້ກ່ຽວກັບການຈັດລະດັບທີ່ກໍມີພຽງເທົ່ານີ້. ສຳລັບຜູ້ທີ່ສົນໃຈສາມາດກົດຕິດຕາມ ແລະ ກົດ Subscribe ຊ່ອງຂອງພວກເຮົາໄດ້ເນາະ, ເຊິ່ງພວກເຮົາຈະມີຄລິບໃໝ່ໆລົງໃຫ້ທ່ານຮັບຊົມຕະຫຼອດ. ຂໍຂອບໃຈ.